ນອນໃນທາງພີ້ບໍ່? ໂດຍ ຫ້ອງນອນໜຶ່ງ ສອງນີ້ ຫ້ອງນອນສອງຫ້ອງ ບາງທີກໍຊິປານີ້ຫ້ອງໜຶ່ງ. ສາມຫ້ອງເລີຍບໍ່? ໂດຍ ພີ່ນ້ອງເອີຍ ມັນສາມ ສາມຫ້ອງ ເພື່ອມີຄົນຍາດຕິພີ່ນ້ອງມາຫຼິ້ນນຳກໍບໍ່ໄດ້ນອນໄດ້ນີ້ເນາະ. ໂອ້ ຢູ່ທາງລຸ່ມນີ້ກີວິວຢູ່ເນາະ. ເດີນທາງຕໍ່ໄປນີ້. ໂອ້ໂທ້ ມັນຊິຕໍ່ອອກມາອີກບໍ່ນີ້? ທັນໄດ້ແລ້ວ ບໍ່ສຸດແຜ່ນຊ້ຳເນາະ ພີ່ນ້ອງເອີຍ. ໄດ້ອອກມາ ນີ້ ພີ້ ອໍ ແຕ່ວ່າຢູ່ພີ້ຍັງບໍ່ໄດ້ນັ້ນເນາະ. ພີ່ນ້ອງເອີຍ ໂອ້ຍ ຍົກໄປໃຫ້ເດີ ແປັບໜຶ່ງເດີ. ມາ ບໍ່ໄດ້ຊື້ຂໍກັນ ມາກິນນຳກັນນະ ກິນນຳກັນ. ມີຫຍັງນີ້ ຕົ້ມປາ ລາບຊີ້ນ ປາ ມາ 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 ມາກິນເຂົ້ານຳກັນ ແລ້ວເດີນທາງ ພີ່ນ້ອງເອີຍ ບາດນີ້. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາຄືເກົ່າ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກ່ອນເຮົາຊິກັບສະຫວັນນະເຂດ ພີ່ນ້ອງເອີຍ ບ່າວຕຽງກໍແວະມາອັບເດດເນາະ ເຮືອນນ້ອງເມກ ພໍ່ແມ່ພີ່ນ້ອງເອີຍ. ພໍດີທາງແມ່ສາວນີເນາະ ຢາກເຫັນວ່າຊັ້ນ ມີຄວາມຄືບໜ້າໄປຮອດໃສແລ້ວ ສຳລັບເຮືອນນ້ອງເມກ ພໍ່ແມ່ພີ່ນ້ອງເອີຍເນາະ. ການອອກແບບກໍຕ່າງຈາກເຮືອນຄົນອື່ນ ເພາະວ່າເຂດນີ້ຍັງບໍ່ມີດອກຊົງນີ້ນະ ພີ່ນ້ອງເນາະ. ກໍຖ້າເບິ່ງ ບັດຕອນມັນແລ້ວນຳກັນ ວ່າຊິເປັນແນວໃດ ພີ່ນ້ອງເອີຍເນາະ. ຄ່ອຍເຮັດຄ່ອຍສ້າງໄປ ຖືວ່າຫຼັງໃຫຍ່ເຕີບຢູ່. ແມ່ເພິ່ນຢາກເຮັດໃຫ້ ຄັ້ງແລກວ່າຊິເຮັດນ້ອຍໆ ພໍໄດ້ຢູ່ ແຕ່ວ່າກະແມ່ເພິ່ນຢາກເຮັດ ຄືໄປຄືໄປ ກະເອົາໄປເອົາມາກະໃຫຍ່ເຕີບ ພີ່ນ້ອງເອີຍເນາະ. ກະພໍດີຄອບຄົວນະ ກະຊິເວົ້າແລ້ວກະຄອບຄົວໜຶ່ງພໍດີເນາະ ແມ່ເພິ່ນມີຄວາມຕັ້ງໃຈຢາກເຮັດໃຫ້ ພີ່ນ້ອງເອີຍ. ກໍດີໃຈນຳນ້ອງເນາະ ພີ່ນ້ອງເນາະ. ໄປ ດຽວເຂົ້າໄປຫາທາງພໍ່ແມ່ນ້ອງເມກ ແລ້ວກະມອບໃຫ້ທາງເຈົ້າພາບແລ້ວບາດນີ້. ສະບາຍດີນ້ອງເມກ ພີ່ນ້ອງເອີຍ ໃຫ້ເຈົ້າພາບພາເລາະເບິ່ງເລີຍ ພີ່ນ້ອງເອີຍ. ມອບໜ້າທີ່ໃຫ້ທາງນ້ອງເມກບາດນີ້ເນາະ. ສະບາຍດີເດີພໍ່ເດີແມ່ເດີ ສະບາຍດີ ພີ່ນ້ອງເອີຍ. ປາໂທ້ ພີ່ນ້ອງເອີຍເນາະ. ໄປຮອດໃສແລ້ວນີ້? ເພິ່ນຊິກັນຢູ່ໝ່ອງໃດມາແນວໃດກໍເລີຍ ກັນຈັ່ງໃດກໍບອກພໍ່ ສົ່ງໃຫ້ເດີ ມັນລົງຕາມນັ້ນເລີຍ ອະທິບາຍໄປ. ວ່າຫ້ອງນ້ຳປະຕູເຂົ້າທາງໃດ? ປະຕູເຂົ້າ ຕົວນີ້ເຮືອນຄົວບໍ່? ປະມານຕົງວາງໄວ້ກ່ອນນະ. ແຕ່ບໍ່ນີ້ ຍັງຄົວ ປ່ອຍວ່າງກ່ອນ. ໂດຍ ປ່ອຍວ່າງ. ແຕ່ວ່າຫ້ອງນ້ຳນີ້ຊິເອົາຢູ່ພີ້ ເອົາຢູ່ແຈນ. ເອົາໃຫ້ໃໝ່ກ່ອນເນາະ ຕົວນັ້ນ. ພີ່ນ້ອງເອີຍ ອັນນີ້ຫ້ອງນອນໃນທາງພີ້ບໍ່? ໂດຍ ຫ້ອງນອນໜຶ່ງ ສອງນີ້ ຫ້ອງນອນສອງຫ້ອງ ບາງທີກໍຊິປານີ້ຫ້ອງໜຶ່ງ. ສາມຫ້ອງເລີຍບໍ່? ໂດຍ ມັນຈະໄດ້ ມັນກໍອັນນີ້ຢູ່ແລ້ວນະ. ບໍ່ ບໍ່ ຫ້ອງນອນເອົານີ້ ສອງຫ້ອງນີ້ບໍ່? ແມ່ນ ສອງຫ້ອງນີ້. ຫ້ອງໂຖງທາງກາງ ໂຖງແຍກມັນນີ້ ຫ້ອງນີ້ໝ່ອງຮັບແຂກນີ້ເນາະ. ໂດຍ ຜູ້ໃດແຂກໄປໄທມາ ບໍ່ໄດ້ເຮັດສອງສາມຫ້ອງ ຕ້ອງເຮັດເຜື່ອໄດ໋ນີ້ ພີ່ນ້ອງເອີຍ. ຕ້ອງສາມ ສາມຫ້ອງເພື່ອມີຄົນຍາດຕິພີ່ນ້ອງມາຫຼິ້ນນຳກໍບໍ່ໄດ້ນອນໄດ໋ນີ້ເນາະ. ມານອນຢູ່ນີ້ແຫຼະຊະ ບັດລົງມາ ແມ່ນ ບັດໜ້າມານອນຢູ່ເຮືອນນ້ອງເມກນີ້ແຫຼະ. ນອນນີ້ແຫຼະ ມັນເຮັດໄວ້ຈຸບເຈືອເດ້. ສະບາຍ ພີ່ນ້ອງເອີຍ. ເອົາລົງມາວຽກມາງານລາວໃຕ້ນີ້ ວ່ານອນຢູ່ນີ້ສະບາຍ ວ່າບໍ່ຕ້ອງໄປເຊົ່າເສຍເງິນ. ພີ່ນ້ອງເອີຍ ແຕ່ກໍຈັກຊິແນວໃດເນາະ. ໂດຍ ກໍ ຟັງເບິ່ງພີ່ນ້ອງ ຈັກຊິແລ້ວງ່າຍໄດ້ນີ້ ບໍ່ໄດ້ງ່າຍເດ້ ດົນຢູ່. ອັນນີ້ເຮັດທາງອອກບໍ່ນີ້? ແມ່ນ ເປັນແງ່ມໆນີ້. ບໍ່ຕຽງກໍຫາກໍເຄີຍເຫັນເດ້ພີ່ນ້ອງເອີຍ ຊົງແບບ ຍັງບໍ່ເຄີຍເຫັນຈັກເທື່ອ ແຕ່ວ່າໂມເດີນນະເຫັນຫຼາຍ ຫຼາຍຕໍ່ຫຼາຍ ແລ້ວກໍຊິເປັນຊົງກຸບແບບທຳມະດານະ ກຸບໆໄປແບບນັ້ນນະ ເປັນແບບນັ້ນ ທຳມະດາ ເຄີຍເຫັນຢູ່ ແຕ່ວ່າຊິກແຊັກຊອກແຊັກແບບນີ້ນີ້ ໂອ້ ຄິດວ່າ ຜູ້ເກົາຫົວ ຊ່າງຜູ້ເຮັດກໍເກົາຫົວແລ້ວ. ຖືວ່າທົດສອບໄດ້ນີ້ເນາະພໍ່ເນາະ ທົດສອບຊ່າງເລີຍນະ. ມັນຊິເປັນແນວໃດ ຫຼັງແລກ ຫຼັງທຳອິດພ້ອມ ບໍ່ເຄີຍເຮັດເຈົ້າ. ຢາກໄດ້ແບບແປກໆ ແບບແປກໆ ແຕ່ວ່າມັນກໍເປັນຊົງທີ່ແບບວ່າທັນສະໄໝນະພີ່ນ້ອງ ຊົງທີ່ແບບລ້ຳໜ້ອຍໜຶ່ງ ຄືວ່າບໍ່ຕຽງກັນຢູ່ໄທນີ້ເຫັນຫຼາຍຢູ່ ແຕ່ວ່າບ້ານເຮົາຍັງບໍ່ມີແບບນີ້ ເຮັດແຕ່ເປັນຊົງ ມັນຄ່ອນຂ້າງທີ່ຈະເຮັດຍາກຫັ້ນແຫຼະ ມັນຊອກໆແຊັກໆ ງອກໆແງກໆຫັ້ນນະ ແລ້ວບ້ານເຮົາແບບວ່າ ແລ້ວກໍຊ່າງເພິ່ນກໍບໍ່ຄ່ອຍເຮັດເປັນພ້ອມຫັ້ນແຫຼະ ເພິ່ນກໍເລີຍເຮັດແບບໂຕມັນງ່າຍໆ ສ່ວນຫຼາຍບາງຄົນກໍເຮັດເອົາເອງອີ່ຫຍັງຊີ້ນະ ແຕ່ຢູ່ໃນເມືອງກໍມີຢູ່ເພິ່ນຈ້າງ ແຕ່ວ່ານີ້ກໍລອງເບິ່ງພິສູດ ທ້າທາຍເຕີບຢູ່ພີ່ນ້ອງເນາະ. ອັນນີ້ໂປ່ງຢ້ຽມບໍ່? ເທົ່າໃດຫັ້ນນະ? ແມັດ 60. ເອົາແມັດ 6 ເລີຍບໍ່? ແມັດ 3 ຕິ. ຕາມເພື່ອນໄກ່ແກ້ວ ຖາມເພິ່ນຫຼາຍຄົນ ຖາມນ້ອຍກໍວ່າຕາມ ຕາມ. ຕາມເພື່ອນເຂົາແມັດ 5 ເຂົາ 2 ແມັດ ຈຳມັນແມັດ 3 ແມັດ 60 ເດ້. ຮັບປະຕູໃຫຍ່ເລີຍ. ຕົວໃຫຍ່ມັນຢູ່ທີ່ ເພາະວ່າມັນພໍດີພຽງກັນເລີຍ ຫົວແກ້ວ ພໍດີພຽງກັບຕົ້ນ. ແມັດ 60. ຫົວແກ້ວ ກອງມັນນີ້ ສອງແກ້ວທີ່ໃຫຍ່ ພໍດີພຽງກັບຫົວຕົວນີ້. ບໍ່ໄດ້ໃສ່ລູກແກ້ວບໍ່? ບໍ່ ບໍ່ໃສ່ ໃສ່ທັງຂ້າງເອົາ. ນີ້ປ່ອງຢ້ຽມ ຄືໜ້າຕ່າງເນາະ. ຄວາມໃຫຍ່ຄວາມນ້ອຍມັນເອົາສ່ຳໃດ? 50 ເທອອກມານີ້ 50 ເຮົາເທອອກມານີ້ 10 ເຊັນເດ້. ມັນບໍ່ຈະເວວບໍ່ 50? ບໍ່ 50 ມັນນ້ອຍໆໜຶ່ງ ບັດມັນຍາວຂຶ້ນເດ້. ບໍ່ ບໍ່ຈະເວວດອກ ພໍດີລະ ສ່ຳນັ້ນແຫຼະ ສ່ຳແບບຫັ້ນນະ. ເທອອກມານີ້ 10 ເຊັນ ເທອອກມານີ້ 10 ເຊັນ ແລ້ວກໍມີຂອບ ແລ້ວມັນຈະມີຂອບນັ້ນ ມີຂອບ. ເພາະວ່າຖ້າຕາມແບບນ້ອງເມກໃຫ້ເບິ່ງ ບໍ່ຮອດແມັດ 60. ບໍ່ຮອດ ປະມານແມັດ 20 ແມັດ 30. ແຕ່ຍາວເຕີບໄດ໋ ຄັນວ່າທຽບໂຕເຮືອນ ຄັນວ່າເປັນແມັດກັບແບບອັນນີ້ ປະມານແມັດ 5 ຄືກັນ. ເພາະວ່າຖ້າສົມມຸດວ່າມັນ ເລື່ອງບານປະຕູມັນໃຫຍ່ສ່ຳນີ້ເລີຍນີ້ ມັນຊິພໍດີ ແຕ່ວ່າເຮົາເອົານ້ອຍໆເຂົ້າໄປນີ້ ມັນຊິຍາວຈາກລອກຂຶ້ນຫັ້ນເດ້ ມັນຊິຈະວິວນະ ສຳລັບຄວາມຄິດຂອງເຮົາດອກ. ກໍລອງເບິ່ງ ແຕ່ວ່າມັນ ທ້າທາຍເປັນຫຼາຍຢ່າງ. ແມັດ 60 ນີ້ ເຮົາວ່າມັນຄົງຊິຈະໂລດໂພດເດ້. ມັນຫົວໂຕນີ້ບໍ່ໄດ້ພຽງກັບຫົວໂຕນີ້ເລີຍ ຫົວຫ້ອງປະຕູຫ້ອງ ສູງກວ່າກໍບໍ່ງາມ ມັນຕ້ອງພຽງກັນໄປເລີຍ. ຫົວປະຕູໂຕນີ້ມັນແກ້ວເບິດ. ໄປ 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 ຮຽບຮ້ອຍ ພີ່ນ້ອງເອີຍ ເມືອເຮືອນບາດນີ້ເນາະ. ພີ່ນ້ອງເອີຍ ມາເບິ່ງທາງນີ້ ໂອ້ຍ ຢູ່ທາງລຸ່ມຍັງຊິວິວຢູ່ເນາະ. ດຽວຈະເມືອຕໍ່ຢູ່ເຮືອນໃນພຸ້ນແຫຼະບາດນີ້ເນາະ ເພາະວ່າໄດ້ຮຽບຮ້ອຍແລ້ວ. ໄປ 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 ພີ່ນ້ອງເອີຍ ເດີນທາງ ເດີນທາງຕໍ່ບາດນີ້. ກັບຕົວບາດນີ້ ພີ່ນ້ອງເອີຍ ໄປ ບາດນີ້ ມາຮອດເຮືອນໃນ ປາໂທ້ ປູກະໂລຮຽບຮ້ອຍເນາະ. ງາມຂະໜາດພີ່ນ້ອງເອີຍ ປາໂທ້ ຮຽບຮ້ອຍ ບາດນີ້ອ່ອງຕ່ອງຢູ່ ປາໂທ້. ມັນຊິຕໍ່ອອກມາອີກບໍ່ນີ້? ທັນໄດ້ແລ້ວ ບໍ່ສຸດແຜ່ນຊ້ຳເນາະ. ໄດ້ອອກມາຈັກແຜ່ນໜຶ່ງກໍພໍດີເນາະ. ງາມ ງາມ ພີ່ນ້ອງເອີຍ ປາໂທ້ ຮອບເລີຍບໍ່? ປາ ງາມແລ້ວພີ່ນ້ອງເອີຍ ສ່ຳເບິດເທົ່ານີ້ແຫຼະ. ຮຽບຮ້ອຍ ຮຽບຮ້ອຍບາດນີ້. ຕົງນີ້ ຕົງນີ້ດຽວຖ່າຍໃຫ້ແມ່ປ້າຍິງເພິ່ນເບິ່ງກ່ອນ ເພາະວ່າແມ່ປ້າຍິງເພິ່ນຝາກເງິນມາໃຫ້ ໃຫ້ປູກະໂລເທກັນເປື້ອນເນາະ. ອັນນີ້ທາງຂ້າງພີ່ນ້ອງ ເຮົາມາມື້ນັ້ນບັດຄ່ຳບັດບໍ່ເຫັນ ທາງຂ້າງ. ຍາວໄປພຸ້ນເລີຍ. ນີ້ໄດ້ເຮີ້ຍ. ໄປ ມາເບິ່ງອ້ອມໆກ່ອນ ຮອບເລີຍບໍ່? ຮອບເລີຍເນາະ. ທີ່ລາຄາຮຽບຮ້ອຍພີ່ນ້ອງເອີຍ. ນີ້ ພີ້ ອໍ ແຕ່ວ່າຢູ່ພີ້ຍັງບໍ່ໄດ້ນັ້ນເນາະ. ພີ່ນ້ອງເອີຍ ນີ້ເຮືອນຄົວ ບາດນີ້ ໂອ້ ມາເບິ່ງທາງຫຼັງບ້ານກ່ອນ. ທາງພີ້ເຮືອນຄົວ ຕອນນີ້ລາທັນໄດ້ເທ ເທມາຮອດນີ້. ງາມໆ ພີ່ນ້ອງເອີຍ ຖືວ່າສຸດຍອດເນາະ. ເບິດສ່ຳນີ້ແຫຼະ ບາດໂທ້ ເພາະວ່າປ້າຍິງເພິ່ນເຫັນຕະກີ້ນະ ລາວບໍ່ໄດ້ເທກັນເປື້ອນນະ ມັນຝົນຕົກມາແລ້ວມັນນ້ຳເຊາະເລີຍແຫຼະພີ່ນ້ອງເອີຍ ເຮືອນ ເພິ່ນກໍເລີຍໃຫ້ເທ ບາດນີ້ເທຮອບເລີຍເນາະ. ງາມ ງາມຫຼາຍ ງາມຫຼາຍ. ຮຽບຮ້ອຍ ຮຽບຮ້ອຍ ບາດນີ້. ເອົາ ບັກຫຼ້າ ເອົາ ຂະໜົມນີ້ ເອົາ ຂອບໃຈແມ່ ຂອບໃຈນ້ອງຕຽງແມ່. ຂອບໃຈເພິ່ນ. ສະບາຍດີຈ້ະ ສະບາຍດີປ້າລຸງຍັງ ສະບາຍດີ ສຸຍ່າດູ ສຸຍ່າດູ. ແລ້ວ ແລ້ວບາດນີ້ ແລ້ວ. ໄປ ພີ່ນ້ອງເອີຍ ຂອງຝາກບໍ່ນີ້? ໂອ້ຍ ພີ່ນ້ອງເອີຍ ມາຍາມໃດກໍຝາກຍາມນັ້ນ. ເອີຍ ເນາະ ໝາກແຂ້ງໝາກເຂືອ ໄປຍາມໃດກໍກິນຈົນບໍ່ຫວາດບໍ່ໄຫວ. ແມ່ນຫຍັງອັນນີ້? ອໍ ສັບປະລົດ. ໂອ້ ຂອງແທ້ເດ້ໂຕນີ້ ພີ່ນ້ອງ. ມັນຫວານ ມັນຫວານ ເພິ່ນຊົມ ຊົມຢູ່ໃນໃດ. ໄປ ຊິເອົາຂຶ້ນລົດໂລດໄດ໋ ນີ້ມັນຄ່ຳແລ້ວ ພີ່ນ້ອງເອີຍ ເພື່ອເດີນທາງເມືອ. ດຽວກ່ອນເດີ ເອົາຄັນລົດມາປ່ຽນເຄື່ອງມ້ຽນຂອງກ່ອນ. ຮະ ອັນນີ້ ມີແຕ່ເນາະ ມາໃຫ້ເພິ່ນໄປແບ່ງເນາະ. ແມ່ນ ໃຫ້ເພິ່ນໄປແບ່ງ. ໂອເຄ ໂອເຄ ແປັບໜຶ່ງ ເບິ່ງເດີ. ໂອ້ຍ ຍົກໄປໃຫ້ເພິ່ນແປັບໜຶ່ງເດີ. ຂອງສວນເອງບໍ່ ຫຼືວ່າຊື້ເອົາບໍ່? ສວນໝູສວນປູແດ່ ໄປປັນໃຫ້ເຂົາ. ໂອ້ຍ ຍັງຊື້ມາຢູ່. ພີ່ນ້ອງເອີຍເນາະ ຢາກຫໍ່ຜັກ. ໜຶ່ງບໍ່ຊື້ກໍໄດ້ ແຕ່ວ່າມີຂອງເຈົ້າຂອງຊະດອກ. ຂອງເຮົາມີແຕ່ຜັກແລ້ວ ມັນໄດ້ກັນ ມັນມາ ບໍ່ໄດ້ຊື້ ຂໍກັນ. ໂອເຄເນາະ ຂອບໃຈຫຼາຍໆ ສັບປະລົດ ຫຼືວ່າໝາກນັອດ ພີ່ນ້ອງເອີຍເນາະ. ໝາກນັອດ ໝາກນັອດ. ນນີ້ເສື້ອຜ້າ ອັນແມ່ນເສື້ອເນາະ ແມ່ສາວະນີເພິ່ນເໝົາຊ່ອຍເສື້ອບໍ່ຕຽງທອງ ແລ້ວໃຫ້ມາແບ່ງກັນວ່າຊັ້ນ. ຍັງເບ້ຍໄມ້ບໍ່? ໂອ້ ມີເບ້ຍໄມ້ພ້ອມເດ້. ປູກອີກ ມີເບ້ຍຫຍັງ? ເບ້ຍກາເຟ ເບ້ຍອະໂວຄາໂດ ມີກາເຟກາງ. ໂອເຄ ໂອເຄ ເອົາມືປູກອີກກໍຕິດຢູ່ນະ. ມາ ມາຈ້ະ. ໂຣບັສຕາ. ໂອເຄ ແປັບໜຶ່ງກໍໄດ້ ເມກ ມີເພິ່ນເອົາມາໃຫ້ ໃຫ້ແບ່ງກັນໃຊ້ວ່າຊັ້ນ ຫຼາຍໂຕ. ແມ່ນ ມີຈັກໂຕບຸ ນ້ອງເມກ? ເສື້ອເຮົາແຫຼະ ແຕ່ບໍ່ຕຽງແບ່ງໃຫ້ບ່າວເຈັບບ່າວນັ້ນແດ່ ແຕ່ຊິເອົາມາແທນທຶນໃຫ້. ຫຼາຍໂຕຢູ່ ແບ່ງອັນນັ້ນໃຫ້ຍາດພີ່ນ້ອງໃຊ້ວ່າຊັ້ນ. ເພິ່ນຊື້ຊ່ອຍບໍ່ຕຽງ. ໄປລຸງກັບປ່າເດີບັດນີ້ເດີ. ກິນເຂົ້າກໍໄດ້. ມີເຂົ້າບໍ່? ແບ່ງເຂົ້າໃຫ້. ໂອ້ ກິນເຂົ້າກ່ອນ. ກິນເຂົ້າກ່ອນ. ໄປບໍ່ ໄປທ່ຽວສະຫວັນນະເຂດ ໄປບໍ່? ກິນເຂົ້າກ່ອນລຸງເອີຍ. ໂອ້ຍນະ ຮະ ກິນເຂົ້າກ່ອນລຸງເອີຍ. ອັນໃດກໍ ອັນໃດກໍ ບອກໃໝ່ລູກ ບອກໃໝ່. ອັນໃດກໍ ບອກໃໝ່ ບອກໃໝ່ດູ. ກິນເຂົ້າກ່ອນລຸງເອີຍ. ຕາຍ. ເອົາເງິນນີ້ໄປຊື້ຂະໜົມ ເອົາ. ເອົາໄປຊື້ຂະໜົມ ເອົາ. ປົກກະຕິ ໄປໃຫ້ຕູ້ພາຊື້ຂະໜົມເດີ. ຂອບໃຈລຸງ. ໂດຍ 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 ໂດຍ. ໂອ້ ຈະຄວາມແລ້ວພີ່ນ້ອງເອີຍ. ຊື້ພໍຢູ່ບໍ່ຂະໜົມຫັ້ນ? ໂດຍ ແມ່ລູກ. ໄປຊະເນາະ. ໄປ ພາລູກໄປ ໄປ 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 ພີ່ນ້ອງເອີຍ ຂຶ້ນເທິງກ່ອນ ກິນເຂົ້າກິນນ້ຳກັນ ຈັ່ງວ່າກັນ. ມາກິນເຂົ້ານຳກັນບັດນີ້. ມາແມ່ ພໍ່ເຂົ້າມາ ເຂົ້າມາ ເຂົ້າມາ ມາກິນນຳກັນນະ ກິນນຳກັນ. ມີຫຍັງນີ້ ຕົ້ມປາ ລາບຊີ້ນປາ. ມາ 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 ມາກິນເຂົ້ານຳກັນ ແລ້ວເດີນທາງ ພີ່ນ້ອງເອີຍ ບາດນີ້ເດີ ກິນເຂົ້ານຳກັນເດີ. ມາ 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 ກິນເຂົ້ານຳກັນ ພີ່ນ້ອງເອີຍ ກ່ອນອອກເດີນທາງເນາະ. ຄ່ຳແລ້ວບາດນີ້ ເຂົ້ານຳກັນເດີ ພີ່ນ້ອງເດີ ເບິດສູ່ຄູ່ສູ່ຄົນ ເຮືອນນ້ອງເມກເນາະ. ໄປຊະ ກັບເດີ ລຸງກັບປ່າເດີ ບັດນີ້ເດີ. ກັບປ່າເດີ ພໍ່ເດີ ແມ່ເດີ. ໂດຍ ຢູ່ດີມີແຮງ ບາຍບາຍ. ໄປບໍ່ ໄປສະຫວັນນະເຂດນຳລຸງບໍ່? ໄປບໍ່? ຂະໜົມຫຼາຍເດ້ຢູ່ພຸ້ນເດ້. ແລ້ວຊະ ໄປ ໄປນຳລຸງ ໄປບໍ່? ໄປນຳເຮົາແນ່ ໄປບໍ່? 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 ເດ້ ລູກຊິໄປ ໄປ ໄປນຳລູກຊະ ກິນເກັ່ງຫຼາຍ. ໄປ ກັບກ່ອນເດີ ບັດນີ້ເດີ. ໂດຍ ຄ່ຳແລ້ວ ໄປ ເພື່ອຮອດ ພີ່ນ້ອງເອີຍ. ຄູ່ມື້ ຄູ່ມື້ ຄ່ຳຄູ່ມື້ເລີຍ ພີ່ນ້ອງເອີຍ. ໄປ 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 ໄປ. ຄ່ຳທັບ ພີ່ນ້ອງເອີຍ. ເພື່ອນັ້ນເພື່ອນີ້ເນາະ. ໄປ ບໍ່ຮູ້ວ່າເພື່ອຈະຮອດຈັກໂມງ ພີ່ນ້ອງເອີຍ. ແມ່ນ ປະມານນັ້ນແຫຼະ 9 ໂມງ 10 ໂມງພຸ້ນແຫຼະ ຄ່ອຍເມືອ ພີ່ນ້ອງເອີຍ. ໄປ ສຳລັບຄລິບນີ້ ບ່າວຕຽງຂໍຕົວຈົບຄລິບເດີນທາງກ່ອນ ພີ່ນ້ອງເອີຍເນາະ. ຄ່ຳມືດຕື່ນຕາແລ້ວເນາະ ດຽວມື້ອື່ນກະເກັບການເກັບງານຢູ່ທາງພຸ້ນ ພີ່ນ້ອງເອີຍ. ຈັ່ງໃດກໍຂໍຂອບອົກຂອບໃຈພໍ່ແມ່ພີ່ນ້ອງ FC ທາງລາວໃຕ້ ແລ້ວກະ FC ທາງພາຍໃນ ແລ້ວກະຕ່າງປະເທດ ຂອບອົກຂອບໃຈຫຼາຍໆທີ່ຕິດຕາມຮັບຊົມໂດຍຕະຫຼອດມາເນາະ. ສຳລັບຄລິບນີ້ ບ່າວຕຽງກະຊິຂໍຕົວເດີນທາງ ແລ້ວກະຈົບສຳລັບທຣິບໃຕ້ເຮົາ ພີ່ນ້ອງເອີຍ. ມາລາທາງພໍ່ແມ່ນ້ອງເມກ ແລ້ວກະມາເບິ່ງເຮືອນເບິ່ງຊານນ້ອງເມກ ຄວາມຄືບໜ້າໄປຮອດໃສແລ້ວເນາະ ກະໄດ້ຫຼາຍເຕີບແລ້ວ ພີ່ນ້ອງເອີຍ. ມີແຕ່ໄປເກັບງານເກັບການຢູ່ທາງບ້ານກ່ອນ ແລ້ວກະ ຖ້າວ່າຈັ່ງໃດກະ ຖ້າມີໂອກາດໜ້າພາໃໝ່ກະຊິລົງມາໃໝ່ເນາະ ກະຊິລົງມາຫາທາງນ້ອງໆເພິ່ນຢູ່ ນ້ອງເດີມ ນ້ອງສາລີ ພີ່ນ້ອງເອີຍ ທາງນີ້ແຫຼະ ເນາະ ມາຫາທີມງານທາງລາວໃຕ້ນຳແດ່ພີ່ນ້ອງເອີຍ. ໄປ ສຳລັບຄລິບນີ້ ບ່າວຕຽງຂໍຕົວເດີນທາງກ່ອນ ຢູ່ດີມີແຮງເບິດສູ່ຜູ້ທຸກຄົນເດີພີ່ນ້ອງເອີຍ. ເຈີກັນສະຫວັນນະເຂດເນາະ. ສະບາຍດີ ບາຍບາຍ ໄປ.